ແຂວງຜົ້ງສາລີທົບທວນວຽກງານແຜນງານໜຶ່ງດຽວທີ່ມີສ່ວນຮ່ວມຈາກຫຼາຍຂະແໜງການ. ໃນຕອນເຊົ້າຂອງວັນທີ 25 ທັນວາ 2025 ນີ້, ທີ່ຫ້ອງປະຊຸມພະແນກການເງິນແຂວງຜົ້ງສາລີ ໄດ້ຈັດກອງປະຊຸມທົບທວນການຈັດຕັ້ງປະຕິບັດວຽກງານແຜນງານໜຶ່ງດຽວທີ່ມີສ່ວນຮ່ວມຈາກຫຼາຍຂະແໜງການ ເພື່ອປັບປຸງວຽກງານໂພຊະນາການປະຈຳ 6 ເດືອນທ້າຍປີ 2025 ແລະ ແຜນການ 6 ເດືອນຕົ້ນປີ 2026 ຂຶ້ນ ໂດຍການເປັນປະທານຂອງທ່ານ ທັນວາ ມາໄລສິນ ຮອງຫົວໜ້າພະແນກການເງິນແຂວງຜົ້ງສາລີ. ເຂົ້າຮ່ວມມີບັນດາຄະນະພະແນກການ, ອົງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ຜູ້ປະສານງານໂຄງການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານຄວາມຄືບໜ້າການຈັດຕັ້ງປະຕິບັດປະຈຳ 6 ເດືອນທ້າຍປີ 2025 ແລະ ວາງແຜນການ 6 ເດືອນຕົ້ນປີ 2026 ແຕ່ລະໂຄງການເຊັ່ນ ໂຄງການເຂົ້າເຖິງສຸຂາພິບານສຸຂະພາບ ຄບສພ ໄລຍະ 2, ໂຄງການຫຼຸດຜ່ອນຄວາມທຸກຍາກ ແລະ ຂາດໂພຊະນາການ ລພຊ, ໂຄງການປັບປຸງຊີວິດການເປັນຢູ່ ແລະ ປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ປກຊ, ໂຄງການສຸຂາພິບານ ແລະ ອະນາໄມ, ໂຄງການຮ່ວມມືສາກົນເພື່ອການສຶກສາໄລຍະ 3 GPE 3, ລາຍງານຄວາມຄືບໜ້າການຈັດຕັ້ງປະຕິບັດແຜນງານໜຶ່ງດຽວປະຈຳ 0 ເດືອນທ້າຍປີ 2025 ແລະ ປະຈຳ 6 ເດືອນທ້າຍປີ 2025 ແລະ ວາງແຜນການ 6 ເດືອນຕົ້ນປີ 2026 ຂັ້ນແຂວງ, ຊຶ່ງໂຄງການແຜນງານໜຶ່ງດຽວທີ່ມີສ່ວນຮ່ວມຈາກຫຼາຍຂະແໜງການໃນໄລຍະທີ 2 ແມ່ນໄດ້ຮັບການສະໜັບສະໜູນເງິນກູ້ຢືມດອກເບ້ຍຕ່ຳຈາກທະນາຄານໂລກ, ຊຶ່ງຈັດຕັ້ງປະຕິບັດຢູ່ເຈັດແຂວງ. ສຳລັບແຂວງຜົ້ງສາລີແມ່ນໄດ້ກວມເອົາຫົກເມືອງຄື ເມືອງໃໝ່, ເມືອງຂວາ, ເມືອງສຳພັນ, ເມືອງບຸນໃຕ້, ເມືອງຜົ້ງສາລີ ແລະ ເມືອງຍອດອູ. ການຈັດຕັ້ງປະຕິບັດວຽກງານ 6 ເດືອນທ້າຍປີ 2025 ຊຶ່ງໄດ້ສຸມໃສ່ປະສານງານໃນແຜນງານດຽວ ສີ່ດຽວ ຄື ບຸລິມະສິດດຽວກັນ, ຈຸດສຸມດຽວກັນ, ເປົ້າໝາຍດຽວກັນ ແລະ ໄລຍະເວລາອັນດຽວກັນ, ຊຶ່ງນອນຢູ່ໃນສີ່ຂະແໜງການຄື ຂະແໜງກະສິກຳ ແລະ ສິ່ງແວດລ້ອມ, ຂະແໜງໂຍທາທິການ ແລະ ຂົນສົ່ງ, ຂະແໜງສາທາລະນະສຸກ ແລະ ຂະແໜງສຶກສາທິການ ແລະ ກິລາ ຕາມສາຍວິຊາສະເພາະ ແລະ ມີພະແນກການເງິນເປັນໃຈກາງໃນການປະສານງານກັບທຸກພາກສ່ວນ, ພ້ອມທັງຕິດຕາມ ແລະ ລາຍງານຄວາມຄືບໜ້າການຈັດຕັ້ງປະຕິບັດໃຫ້ຂັ້ນເທິງຢ່າງເປັນປົກກະຕິ, ໂດຍໄດ້ລົງຕິດຕາມ, ກວດກາ, ຊຸກຍູ້, ເຜີຍແຜ່, ແນະນຳວຽກງານປະສານງານແຜນງານໜຶ່ງດຽວຂັ້ນບ້ານ ໃຫ້ກັບຄະນະປະສານງານບ້ານ ແລະ ປະເມີນການຈັດຕັ້ງປະຕິບັດກິດຈະກຳຂອງຂະແໜງການກ່ຽວຂ້ອງ ລວມທັງໝົດ 36 ບ້ານ, ໄດ້ຈັດວັນໂພຊະນາການຢູ່ຂັ້ນບ້ານສຳເລັດ 10 ບ້ານ. ຈາກນັ້ນຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ແຜນການທີ່ລາຍງານໃນກອງປະຊຸມ ເພື່ອເປັນທິດທາງໃນການຈັດຕັ້ງປະຕິບັດວຽກງານແຜນງານໜຶ່ງດຽວທີ່ມີສ່ວນຮ່ວມຈາກຫຼາຍຂະແໜງການ ໃຫ້ໄດ້ຮັບຜົນດີ.